ສາຫາລື ອັນໃດທີ່ເຮົາບໍ່ເປັນ ເວົ້າງ່າຍໆຊະເນາະ ເຮົາກໍຕ້ອງໄດ້ຖອດຖອນບົດຮຽນກັນ ອ້າຍຜູ້ສອງ ນ້ອງຜູ້ໜຶ່ງ ພວກທ່ານເນາະ. ອັນນີ້ເຮົາກໍບໍ່ໝາຍຄວາມວ່າເຮົາເປັນເບິດເນາະ ເຮົາກະມີອັນເປັນ ແລະ ມີອັນບໍ່ເປັນເນາະ. ອັນໃດທີ່ເຮົາສາມາດຖອດຖອນບົດຮຽນກັນໄດ້ ອັນໃດທີ່ສາມາດບອກກັນໄດ້ເນາະ ເຮົາກໍຕ້ອງໄດ້ຊ່ວຍເຫຼືອກັນ. ສະນັ້ນ ເຮົາກໍຢາກແນະນຳຊີ້ແຈງພວກສະຫາຍແນວນັ້ນໄດ໋ເນາະ ສຳລັບການກະກຽມຕາແສງຫັ້ນ ແລະ ສຳລັບງົບປະມານທີ່ລະດົມເນາະ ແລ້ວກໍເວົ້າອີກ ກໍຂໍສະຫາຍສີລຳພອນເປັນຜູ້ຮັບຜິດຊອບ ແລະ ຂໍໃຫ້ສະຫາຍເຄື່ອນໄຫວຕໍ່ເນາະ ຈັດຕັ້ງປະຕິບັດຕໍ່ ມັນໄດ້ບໍ່ ຫຼືໄດ້ສ່ຳນີ້ກະສ່ຳນັ້ນຫັ້ນແຫຼະ ຊິເຮັດຈັ່ງໃດເນາະ. ສົມມຸດວ່າມັນໄດ້ສ່ຳນັ້ນ ຖ້າວ່າມັນຍັງມີອີກບໍ່ ກະໃຫ້ລະດົມນຳພວກນຳບ້ານຕື່ມຫັ້ນແຫຼະເນາະ. ນອກຈາກງົບປະມານແລ້ວ ເປັດໄກ່ທີ່ມັນບໍ່ທັນໄດ້ໄດ້ ເຮົາກໍຕ້ອງໄດ້ເວົ້ານຳເພິ່ນຕໍ່ຫັ້ນແຫຼະເນາະ. ອັນນີ້ເຮົາກໍສຸດຄວາມສາມາດຂອງເຮົາໄດ້ເວົ້າແລ້ວ ໄດ້ເອີ້ນມາເວົ້າຢູ່ນີ້ຄັກແນ່ ໄດ້ລວມຄັກແນ່ເນາະ. ແລ້ວກະອັນຕໍ່ມາກໍຄືວຽກພວກເຮົານີ້ແຫຼະເນາະ ເຮົາກໍເຮັດແນວໃດໃຫ້ມັນຈົບມັນງາມ ເຮົາກໍໄດ້ຊ່ວຍກັນຫັ້ນແຫຼະ ກຸ້ມລຸມ ກໍບໍ່ຢາກໃຫ້ຂາດຫັ້ນແຫຼະ ພວກສະຫາຍມາລະມາກາເນາະ ກໍຢາກໃຫ້ມາປົກກະຕິຫັ້ນແຫຼະ. ເຖິງຊິມາຊ້າກໍໃຫ້ມາເນາະ ມາຊ່ວຍກໍໃຫ້ມາ ຂ້າພະເຈົ້ານີ້ກໍຊ່ວຍຫັ້ນແຫຼະເນາະ ເພາະວ່າກໍມາແຕ່ເມືອງພຸ້ນ ພວກສະຫາຍ ແຕ່ວ່າກໍຈຳເປັນ ແຕ່ວ່າກໍຕ້ອງໄດ້ມາຫັ້ນແຫຼະເນາະ. ຖ້າວ່າໃຜມີຄວາມຈຳເປັນ ເຈັບເປັນເອັນອຸ່ນເນາະ ກໍຕ້ອງໄດ້ຂອບໄດ້ລາກັນແນ່ໆ ບໍ່ຢາກໃຫ້ວ່າມິດ ມິດ ມິດເນາະ. ແລະມາການກໍຢາກໃຫ້ມາປະຈຳການ ແລະບໍ່ຢາກໃຫ້ມາເຫັນໜ້າໜ້ອຍໜຶ່ງ ແລ້ວກໍບໍ່ເຫັນຫັ້ນນະ ເຮົາກໍບໍ່ຢາກໃຫ້ເປັນແນວນັ້ນ ພວກສະຫາຍເນາະ. ມີຫຍັງກໍບໍ່ມີວຽກເຮັດກໍນັ່ງຢູ່ນີ້ແຫຼະເນາະ. ຄວາມຈິງແລ້ວບໍ່ແມ່ນວ່າບໍ່ມີວຽກເຮັດເດ້ພວກສະຫາຍ ພວກເຮົາບໍ່ທັນໄດ້ມອບໃຫ້ພວກສະຫາຍເຮັດ ຍ້ອນວ່າເຮົາບໍ່ມີຄອມພິວເຕີ ບໍ່ມີມື ເຮັດໄປກໍເຮັດໄປຢູ່ໃນຄອມເນາະ ເຮັດຫຍັງກໍບໍ່ເປັນ. ສະນັ້ນວຽກທີ່ພວກເຮົາຮັບມາກໍຫຼາຍອັນ ຂໍ້ມູນຂອງແຮງງານ ເພິ່ນເອົາມາໃຫ້ເຮົາ ເຮົາກໍບໍ່ທັນໄດ້ເອົາຂໍ້ມູນເນາະ ຂໍ້ມູນຂອງຕາແສງເຮົາ ນັບແຕ່ສະມາຊິກພັກພວກເຮົາ ຂັ້ນບ້ານມີເທົ່າໃດ ພວກເຮົາກໍບໍ່ທັນໄດ້ເກັບໄດ້ກຳເນາະ. ສະຕິຊາວໜຸ່ມ ສະຕິແມ່ຍິງ ເຂົາກໍສົ່ງມາໃຫ້ພວກເຮົາເອົາເນາະ ເຮົາກໍບໍ່ທັນໄດ້ເກັບວ່າເອົາໄວ້ຂອງຕາແສງພວກເຮົານີ້ ໃນເຈັດບ້ານພວກເຮົາມີສະມາຊິກພັກເທົ່າໃດ ເຮົາກໍບໍ່ທັນໄດ້ຮູ້ເນາະ ສະມາຊິກກອງຫຼອນພວກເຮົາເທົ່າໃດ ເຮົາກໍບໍ່ທັນໄດ້ຮູ້ເນາະ. ສະນັ້ນ ການສຶກສານີ້ເນາະ ນັກຮຽນຢູ່ໃນເກນພວກເຮົາເນາະ 6 ປີເນາະ ເກນການສຶກສາພວກເຮົາກໍບໍ່ທັນໄດ້ຮູ້ ໃນແຕ່ໃນເຈັດບ້ານພວກເຮົາ. ສະນັ້ນຂໍ້ມູນພວກເຮົາຍັງຫຼາຍ ບໍ່ແມ່ນວ່າເຮົາບໍ່ມີວຽກ ແລະພວກສະຫາຍຊິວ່າ ຫົວໜ້າບໍ່ເຫັນມອບ ບໍ່ແມ່ນ ພວກສະຫາຍ ເຮົາບໍ່ຈັກຊິມອບ ເພາະວ່າມອບໄປກໍບໍ່ມີແນວຊິໃຫ້ພວກສະຫາຍເຮັດ ເຮົາກໍເລີຍເບິ່ງໜ້າກັນຢູ່ຄູ່ມື້ນີ້. ສະນັ້ນແຫຼະ ກໍຢາກໃຫ້ພວກສະຫາຍເຮັດໜ້າທີ່ຂອງໃຜຂອງມັນໃຫ້ມັນຫຼອດເນາະ. ອັນນີ້ກໍຢາກວ່າແນວນັ້ນເດ້ ສະຫາຍ ມີຫຍັງບໍ່ເພີ່ມເຕີມ ພະນັກງານພວກເຮົາ ກໍເວົ້າແຕ່ສຳລັບງົບປະມານນີ້ບໍ່ມີເນາະ ເຮັດປ້າຍ ແຕ່ວ່າເຮົາກໍຊິເອົາເງິນເນາະ ເງິນຕົວເອງນີ້ແຫຼະອອກເນາະ ຊ່ວຍກັນຫັ້ນແຫຼະເນາະ ໃນຄະນະພວກເຮົາ ກັບໃນພະນັກງານພວກເຮົານີ້ເນາະ ໃນເຈັດແປດເທົ່າໃດ ເກົ້າປາຍບໍ ເກົ້າປາຍ 10 ປາຍພຸ້ນແຫຼະເນາະ. ໃນຫ້າໜ່ວຍງານກໍຫ້າແລ້ວ ເອົາ ຫ້າໜ່ວຍງານ ຫົກຮອງ ເອົາ ເຈັດປະທານ ແປດສຳນັກງານ ແມ່ນບໍ່? ແປດສຳນັກງານ ແລະ ເກົ້າໂຄງຮ່າງການຈັດຕັ້ງຂອງລັດ 10 ໂຄງຮ່າງການຈັດຕັ້ງຂອງພັກ 10 ປາຍເນາະ. ຄັນ 10 ປາຍໃນທີ່ນີ້ລະດັບເປັນລ້ານ 2 ລ້ານເນາະ ຫຼື 3 ລ້ານເນາະ ອັນນີ້ເຮົາກໍຍັງບໍ່ທັນຮູ້ລາຄາ ໃຫຍ່ປ້າຍບໍ່ທັນໄດ້ບອກເນາະ ເພິ່ນຍັງຊິເບິ່ງກ່ອນວ່າເພິ່ນຊິໃຫ້ລາຄາເທົ່າໃດ. ອັນນີ້ກໍແມ່ນຊ່ວຍກັນຫັ້ນແຫຼະພວກສະຫາຍເນາະ ໃຜມີເທົ່າໃດກໍອອກກັນໃສ່ກ່ອນ ແລະ ຖ້າເຮົາໄດ້ປະກາດປຶບເນາະ ເຮົາຈະຖອນເງິນໃນ 90 ລ້ານຫັ້ນ. ແຕ່ໃນ 90 ລ້ານ ອັນນີ້ກໍຂໍຊີ້ແຈງອີກ ພວກທ່ານ ລວມໃນມື້ວັນສຸກຫັ້ນ ເພິ່ນກໍວ່າເພິ່ນຊິຕັດເນາະ ເພິ່ນຊິຕັດເອົາເງິນເຮົາໃນ 90 ລ້ານຫັ້ນ ເພິ່ນຈະບໍ່ໃຫ້ເຮົາເບິດເນາະ. ອັນນີ້ຈັ່ງວ່າຫັ້ນແຫຼະ ສະຫາຍ ອັນເດຊະນະ ສ ວົງສະກຸນ ກໍຂຶ້ນຫັ້ນແຫຼະມື້ນັ້ນເນາະ ກໍຂຶ້ນຄືເດັກນ້ອຍນີ້ແຫຼະ ເວົ້າແນວນັ້ນຊະ. ກໍເລີຍບໍ່ຄ່ອຍ ລາວວ່າ ອ້າຍ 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 ຢຸດກ່ອນອ້າຍ ລາວກໍແບບອາລົມເສຍຫັ້ນແຫຼະ ລາວວ່າ ທັງໆທີ່ເຮົາເຮັດໂຕນີ້ມາ ປ້າຍນີ້ບໍ່ມີຫຍັງໃຫ້ເຮົາແລ້ວ ຍັງຊິມາຕັດເອົາເງິນ.